ໂດຍ ໂດຍ. ເພິ່ນລົງສົບ ເພິ່ນຊິໄປແລ້ວ. ໂດຍ ກຳລັງຊິໄປດຽວນີ້ແຫຼະບ່າວ. ໂອ້ ຕ້ອງສົ່ງຕໍ່ໂຮງໝໍ ຢູ່ໂຮງໝໍຫຍັງຢູ່ພຸ້ນນະ? ໂຮງໝໍແຂວງ. ໂຮງໝໍແຂວງບາດນີ້ເນາະ. ໂດຍ. ໂອ້ ໂອເຄ ໂອເຄ ຊຸມເຮົາກໍຊິໄປພຸ້ນແຫຼະເນາະ. ເອີ ຊຸມເຮົາກໍຊິຕາມໄປຊະ. ໂດຍ ໂດຍ ໂດຍ. ກໍຊ່ອຍກັນ ເອົາແລ່ນກ່ອນເດີ ຖ້າຄ່ອຍແວ່ກິນເຂົ້າກ່ອນ. ໂດຍ ໂດຍ. ໄປຢູ່ນຳແພດນຳໝໍບໍ່ເປັນຫຍັງດອກເນາະ. ແຕ່ວ່າລູກເຈົ້ານະ ຂ້ອຍອັນມາສົ່ງໃຫ້ພໍ່ແມ່ເຈົ້າດູແລຢ້າງໄພແລ້ວ. ໂດຍ ໂດຍ. ລູກນ້ອຍເຈົ້ານະ. ໂດຍ. ເອົາ ໂອເຄ ສ່ຳນັ້ນລະ ຂ້ອຍຂັບລົດກ່ອນ ກຳລັງຂັບລົດ. ໂດຍ. ໂອເຄ ປອດໄພທັງລູກເດີ. ໂລ. ມ່ວນ ແມ່ນ້ອງກໍມາບໍ່? ຮະ? ແມ່ນ້ອງກໍມາບໍ່? ແມ່ເຈົ້ານະບໍ່? ແມ່ນໆ. ບໍ່ແລ້ວ ລາວດູແລເດັກນ້ອຍຢູ່ເຮືອນແລ້ວ ມັນບໍ່ມີຜູ້ດູແລເດັກນ້ອຍໄດ໋ ຄັນລາວໄປ. ໂອ້ ເພິ່ນວ່າຢາກໃຫ້ອັນພໍ່ແມ່ມາເຊັນເອກະສານນີ້. ເອົາ ກັບພໍ່ແມ່ນ້ອງຕຸກເດ້ຊະ. ພໍ່ເພິ່ນມັນຍັງມາບໍ່ຮອດ ແມ່ເພິ່ນກໍບໍ່ກ້າເຊັນ ແລ້ວເພິ່ນບໍ່ແມ່ນແມ່ແທ້ເນາະ. ເພິ່ນບໍ່ແມ່ນແມ່ແທ້ໆ ພໍ່ເພິ່ນຍັງຕາມຫຼັງໄປຢູ່ ຂີ່ລົດຈັກໄລ່ເນາະ. ໂດຍ. ໂອ້ ເຈົ້າຜູ້ເປັນຜົວເດ້ ເພິ່ນບໍ່ໃຫ້ເຊັນບໍ່? ຍັງບໍ່ຮູ້ຄືກັນໂຕນີ້. ຕ້ອງຜູ້ຜົວແລ້ວເຊັນ. ດຽວໄປຮອດຈັ່ງຄຸຍກັນ ຂ້ອຍກໍຍັງຫາກະກິນເຂົ້າອີ່ມນີ້ ຂ້ອຍກໍໄດ້. ໂດຍ ໂດຍ. ຍັງບໍ່ໄດ້ໄປ ຄຸຍກັບເພິ່ນລະ ເຈົ້າລະເຊັນແທນ ສາມພໍ່ໄປຮອດ ຄຳວ່າເພິ່ນເລັ່ງດ່ວນກໍໄດ້. ໂດຍ ໂດຍ. ຄຸຍກັບເພິ່ນເດີ. ໂດຍ. ໂອເຄຊະ. ໂດຍ. ທາງອັນນ້ອງໄຊເພິ່ນກໍບໍ່ມີທີ່ປຶກສາ ບໍ່ມີຜູ້ເວົ້ານຳ ເວົ້າງ່າຍໆຊະ ເພິ່ນກໍຄິດເຫັນແຕ່ເຮົາ ເຮົາກໍມາກິນເຂົ້າຢູ່ເຮືອນແລ້ວ ຈັກໜ້ອຍຊິແລ່ນອອກໄປ ຄືວ່າລະເຮົາແລ່ນອອກໄປ ເຮົາແລ່ນຫຼາຍ ເຮົາກໍແລ່ນບໍ່ໄດ້ພີ່ນ້ອງເອີຍ ເພາະວ່າເຮົາບໍ່ມີເງິນ ເຮົາໄດ້ແຕ່ອອກຄວາມຄິດເຫັນຊື່ໆເນາະ ຈະເຮັດແນວໃດເລື່ອງນີ້ກໍໄດ້. ເອົາ ມີແຕ່ວ່າເຮົາຊ່ອຍ ຊ່ຳເຮົາຊ່ອຍໄດ້ ໄປສົ່ງໂຮງໝໍ ແລ້ວກໍພາເມືອເທົ່ານັ້ນລະ ສ່ຳນັ້ນພີ່ນ້ອງເອີຍ. ນ້ອຍແທ້ ໂອ້ຍ ຕອກເອີຍ ມັນຊິບໍ່ໜາວບໍ່ນີ້? ລຸງຊິເມືອແລ້ວເດີ ບັດນີ້ເດີ. ຕົ້ນນ້ອງນ້ອຍໆເດ້ ນ້ອຍແຮງພີ່ນ້ອງເອີຍ. ນ້ອຍແລ້ວນະ ຄື ເຮັດຈັ່ງໃດເນາະ ນ້ອຍບາດນີ້ ນ້ອງຊິບໍ່ໜາວ. ໂອ້ຍ ລູກເຮົາຍັງນ້ອຍກວ່ານີ້ ໂລ 7 ໜຶ່ງ. ຕຸ້ມກໍຄັກກວ່ານີ້ນະແມ່. ເອີໆໆ ມັນນ້ອຍແຮງນີ້ ແປນເອິກມັນນະ ຈົ່ງ ປົກກະຕິທັງຫົວທັງຕຸ້ມເບິດເນາະ ໜາວແບບຈົ່ງໃສ່ຮູດັງນະ. ເຮົາກໍເວົ້າແລ້ວ ເຮົາໃຊ້ກໍເວົ້າວ່າ ເວົ້າເລື່ອງວ່າຊ່ວຍກັນກະດອງເລີຍ ຫາຜູ້ຫາຢືມເຈົ້າຫາໄປຊິ ເພິ່ນວ່າບໍ່ມີ. ໂຍກກາແລ້ວແບບນີ້ຊິ ຊ່ວງກໍໝົດເລີຍ ບ່າວເອີຍ ບໍ່ຕິຊ່ວງເລີຍ. ໂອ້ ບໍ່ມີໃຜຕິໃຜໄດ້ດອກ ໃຜກໍບໍ່ມີ ໃຜກໍບໍ່ມີ. ແລ້ວເຮົາເວົ້າວ່າມັນສຸດບາດນີ້ວ່າບໍ່ມີແລ້ວ ຈະໃຫ້ຜູ້ຫາຢືມໃສ ໄທດຳ ລ້ານນຳໃດກໍບໍ່ໄດ້ ເນາະ. ຂ້ອຍກໍຄາ ພຸ້ນແຫຼະ ເງິນຄຳເງິນແກ້ວມັນໃຊ້ງ່າຍຊຸມື້ນີ້ເນາະ. ໂອ້ຍ ຄິດເບິ່ງເບົາໆ ຊື້ນົມມາແຫຼະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ຮອດເຮືອນແລ້ວ ຮອດບ້ານນ້ອງໄຊແລ້ວ ມາເບິ່ງຄົນນ້ອຍ ເຮົາມາສົ່ງຄົນນ້ອຍໄວ້ຢູ່ນີ້ ແຕ່ວ່າທາງແມ່ເພິ່ນໄປພຸ້ນເນາະ ທັງບໍ່ໃຫ້ຈັກເທື່ອຫັ້ນນະ ອົມມື ຮະ ຫັ້ນດີ ເອີ ເບົາອີ່ຫຼີ ຖືວ່າງ່າຍຢູ່ ເນາະ. ແມ່ນ ຜົມກະດົກອີກແລ້ວຄັບບັດນີ້ ຜົມດົກ ຜົມແມ່ມັນຢູ່ ແມ່ມັນກິນຫຍັງ. ໂອ້ຍ ມາຫຼາຍແທ້ນີ້ ຮຸຍ ເຊະ ເຊະ. ແລະ ເຮົາເຮັດວຽກໂລດ ວ່າໄງ ສ່ວນລະມຸນຢູ່ພີ່ນ້ອງເອີຍ. ຈັກເຮັດຈັ່ງໃດ ມັນຊຸນລະມຸນຢູ່ ຍັງບໍ່ທັນຮູ້ຈັກຮອດແນວເຮັດເນາະ. ມາເບິ່ງ ບອກແລ້ວນ້ອງໄຊນ້ອງໄລນະ ນ້ອງອັນອ້າຍນ້ອງໄຊນະ ໃຫ້ລາວມາຊ່ອຍວຽກຊະກ່ອນນະ ຫຼືເພິ່ນໄປເຮັດວຽກແລ້ວບໍ່? ເພິ່ນໄດ້ໂທບອກຄັບ ເພິ່ນກໍໂທບອກ. ກໍຊິມາແລ້ວເຂົາກໍໄດ້ ເຂົາກໍມາ. ເອົ້າ ປະຕູມັນບານດຽວອັນນີ້ ແມ່ນ ເຂົາວ່າຊິໄຂອອກອີກ. ເຊີນເຂົ້າໄດ້ ບໍ່ມີຫຍັງກໍຊ່ວຍໆລູກ. ໂດຍໆໆ ຊິເວົ້າຈັ່ງໃດມັນຊິໄດ້ຊິດີກໍສຸດແລ້ວແຕ່ລູກເດ້. ແລ້ວຊິຢູ່ກຳໝ່ອງໃດນີ້? ນີ້ບໍ່ຍາກ ວ່າຈະມາບໍ່ຍາກ. ຢູ່ກຳນະ ວ່າແມ່ນຊິຢູ່ຂ້າງພຸ້ນແລ້ວ ວ່າຈະເອົາຜ້າບັດດົງລົງຫັ້ນ ໃຫ້ມັນອາບນ້ຳ ມີບ່ອນອາບນ້ຳ. ເອີ ນ້ຳໄຫຼລົງຄ້ອຍຖິ້ມເລີຍເນາະ. ນ້ຳໄຫຼລົງພຸ້ນ ມີຢູ່ທໍ່ນ້ຳໄຫຼ. ເອົານ້ຳເສຍໄຫຼລົງຖິ້ມເລີຍ. ແມ່ນ ບາງຄົນນີ້ຍັງບໍ່ໄດ້ເກັບຫຍັງເລີຍນີ້ ເຊືອກກໍຍັງຜູກຢູ່ນີ້ຢູ່ນີ້. ຢາກໄດ້ແນວຢາເລີຍ. ພຸ້ນແລ້ວ ມື້ນັດພັດວັນທີ 2 ເດືອນ 2 ພຸ້ນເນາະ. ໂອ້ ນີ້ໃບນີ້ນີ້. ຢ່າມັນບໍ່ເບິ່ງນີ້ນະ ເຫັນແລ້ວ ຂ້ອຍເຫັນແລ້ວ. ພີ່ຊິອາບພີ່ແລ້ວ. ບໍ່ ມັນນະ ມັນກໍບໍ່ແມ່ນປານໃດດອກ ເພິ່ນໂຕແນວມັນບໍ່ຕິໃຜດອກ ວ່າເຄີຍພາດມາກໍຫຼາຍຢູ່. ເອີ ສະອາດ ຢາກຄືຄົນໄດ້ແຕ່ເຫິງ ຂ້ອຍເວົ້ານະ. ມືນຕາແລ້ວ. ເຂົາລະລູກ ໂດຍ ໂດຍ. ແຕ່ຍັງບໍ່ເຫັນຮຸ່ງ ແຕ່ມືນຕາແລ້ວ. ອ້າວ ແຕ່ວ່າໄດ້ຍິນເດ້ ຂ້ອຍວ່າ ຫຼືຍັງບໍ່? ບໍ່ໄດ້ຍິນດອກ ເຮົາຕະກີ້ຍັງບໍ່ຮູ້ຈັກຫຍັງເນາະ ເບົານີ້. ເອີ ບໍ່ຈື່ເລີຍ. ເອີ ເບົານີ້ໄດ້ຍິນບໍ່ຕະກີ້? ບໍ່ໄດ້ຍິນເດ້. ຫາກບໍ່ໃຫ້ຈັກເທື່ອ. ຂີ້ຮ້າຍເດ້ ຂີ້ຮ້າຍກະໂຕເນາະ. ຂາວແຮງເນາະ ໄປຕິດໄດ້ໃຜອັນນີ້? ແມ່ນໃດ໋. ຮະ? ບໍ່ແລ້ວ ລາວຍັງບໍ່ໄດ້ດຳ ລາວເກີດໃໝ່ເນາະ. ນະ ຂາວໄດ້ຈົນດອນ ຈຳຢູ່ ຄົນທາແປ້ງ. ຈັກນ້ອງຫຍັງຄິດໃຫ້ ຕັ້ງໃຫ້ເດີ FC ຊິຊື່ນ້ອງຫຍັງອັນນັ້ນ ນ້ອງລົດໄຖບໍ່ ນ້ອງຕອກໆໆໆໆ. ເຊົ້າກະຕິກ ຫຼານກະຕອກ. ໃຫ້ຕັ້ງເວົ້າວ່າໃດກໍໄດ້ ເອົາໂຄ້ງພໍແລ້ວຜູ້ຍິງ ຜູ້ຍິງຕ້ອງໂຄ້ງພໍ. ນີ້ຍັງເປັນຄົນຈະຊິເອົາ ພາທີ່ມັນເປັນນ້ອຍມາກ່ອນ. ນ້ອຍມາກ່ອນ. ເອີ ພໍເຮັດໄປແລ້ວ ພໍຄົນຊິອົງຄະເດ້. ແຕ່ວ່າໂທບອກເຂົາແລ້ວບໍ່? ເອີ ບອກແລ້ວ ເຂົາມາ ໂທຫາ ບໍ່ຍັງດອກ ບໍ່ຍັງດອກ. ເພິ່ນນອນຫ້ອງນີ້ບໍ່? ກັບຜົວເພິ່ນນອນ ພຸ້ນ ຫານອນພຸ້ນ. ເອີ ນອນຕູບລ່າງ ເດ້ ດິນຊື່ນີ້. ມາໃສມາຢູ່ນີ້ ຢູ່ຫັ້ນກໍອີຕຸມັນມາຢູ່ ຜົວໄປເຮັດງານກາງຄືນ. ເອີ ໄກ ມັນໄກ ບັດນີ້ນ້ຳກໍບໍ່ມີ ໄຟກໍບໍ່ມີ. ມີແຕ່ວ່າໃຫ້ເຮົາມາສົ່ງໄວ້ແລ້ວ ໃຫ້ເຮົາຊິໄປຫາອອກນອກກິນເຂົ້າ ແລ້ວຊິໄປຢ້ຽມນ້ອງຕຸກເດ້ບາດນີ້. ສຸດແລ້ວແຕ່ ເນາະ ເພາະວ່າຮອດປອດໄພແລ້ວເດ້. ເອີ ເນາະ ສຸດໆແລ້ວແຕ່ ເຮົາຢູ່ ເຮົາກໍບໍ່ຈັກອັນຊິຊ່ອຍຄືກັນ. ແມ່ນໆໆ ນັ້ນແຫຼະ ຂອບຄຸນ ຂອບໃຈ ດີໃຈ. ມີແຕ່ວ່າເອົາມາຕາກອັນນັ້ນໄວ້ເດີກ່ອນເດີ ນ້ຳນະ ຢາກໃຫ້ມັນນັ້ນກ່ອນ. ຕາກແດດໄວ້ບໍ່? ບໍ່ຕາກແດດ ບໍ່ຕາກແດດ ແຕ່ວ່າໃຫ້ມັນຢາເຢັນນະ. ຈັ່ງຊົງນົມໃຫ້ຄົນນ້ອຍຫັ້ນນະ. ໂອ້ ລ້າງພ້ອມໄດ໋ ເຕົ້ານົມນະ ເອົານ້ຳນັ້ນລະລ້າງ ຊັ່ນໆ. ບອກວິທີຊົງແລ້ວ ເວົ້າລີໃນຂ້າງກ້ອງ ລາວບໍ່ເຄີຍຊົງນົມແບບນີ້ເດ້ ລາວເວົ້າ ລາວເຄີຍແຕ່ເອົາກິນນົມໂຕເອງ ລາວລ້ຽງລູກ. ມັນກະວ່າມັນນັ້ນນະ ເອົາຂາມັນຂອງບໍ່ ຫຼືວ່າໃດໆ? ບໍ່ຂອງ ບໍ່ຂອງ ກະວ່າມັນພໍດີກໍໃສ່ໂລດລະ. ເອີ ເນາະ. ອັນເຕົ້າອັນນີ້ນະຕ້ອງສອງບ່ວງເນາະ. ບ່ວງມັນມີບໍ່ ບ່ວງມັນນະ? ມັນຢູ່ນີ້ເດ້ບ່ວງ. ໂອ້ ບໍ່ໄດ້ຊົງເຕັມອັນນີ້ ໜ້ອຍດຽວນະເນາະ ຄົນນ້ອຍໆ. ຊົງແຕ່ລະບ່ວງນີ້ເນາະ ເວົ້າເບິ່ງປະລິມານມັນນະ. ບໍ່ເຄີຍຈັກເທື່ອ. ຕົວນ້ອງເປັນ ເອີ ນ້ອຍແທ້ນະ. ໂອ້ຍ ຕອກເອີຍ ມັນຊິບໍ່ໜາວບໍ່ນີ້? ລຸງຊິເມືອແລ້ວເດີ ບັດນີ້ເດີ. ຕົ້ນນ້ອງນ້ອຍໆເດ້ ນ້ອຍແຮງພີ່ນ້ອງເອີຍ. ນ້ອຍແລ້ວນະ ຄື ເຮັດຈັ່ງໃດເນາະ ນ້ອຍສະບາຍນີ້ ນ້ອງຊິບໍ່ໜາວ. ໂອ້ຍ ລູກເຮົາຍັງນ້ອຍກວ່ານີ້ ໂລ 7 ໜຶ່ງ. ຕຸ້ມກໍຄັກກວ່ານີ້ນະແມ່. ເອີໆໆ ມັນນ້ອຍແຮງນີ້ ແປນເອິກມັນນະ. ຈົ່ງ ປົກກະຕິທັງຫົວທັງຕຸ້ມເບິດເນາະ ໜາວແບບຈົ່ງໃສ່ຮູດັງນະ. ເຮົາກໍເວົ້າແລ້ວ ເຮົາໃຊ້ກໍເວົ້າວ່າ ເວົ້າເລື່ອງມາຊ່ວຍກັນນະ ດອງເອີຍ ຫາຜູ້ຫາຢືມເຈົ້າຫາໄປຊິ ເພິ່ນວ່າບໍ່ມີ ໂຍກກາແລ້ວແບບນີ້ຊິ ຊ່ວງກໍໝົດເລີຍ ບ່າວເອີຍ ບໍ່ຕິຊ່ວງເລີຍ. ໂອ້ ບໍ່ມີໃຜຕິໃຜໄດ້ດອກ ໃຜກໍບໍ່ມີ ໃຜກໍບໍ່ມີ. ແລ້ວເຮົາເວົ້າວ່າມັນສຸດບາດນີ້ວ່າບໍ່ມີແລ້ວ ຈະໃຫ້ຜູ້ຫາຢືມໃສ ເຈັບມັນກໍເຈັບ ລ້ານນຳໃດກໍເບິດເດ້ ເນາະ. ຂ້ອຍກໍຄາ ພຸ້ນລະ ເງິນຄຳແກ້ວມັນໃຊ້ງ່າຍຊຸມື້ນີ້ເນາະ. ໂອ້ຍ ຄິດເບິ່ງເບົາໆ ຊື້ນົມມາແຫຼະ ຢູ່ເຊໂນ 110,000 ພຸ້ນວ່າ. ເອີ 118,000 ໄປຊື້ ໄປຊື້ມັນຢູ່ 160,000. ທີ່ຈິງຮ້ານບັກໃຫຍ່ບັກເຕເນາະ ກໍ ຢາກວດໜ້ອຍໜຶ່ງ ແມ່ນໄປຊື້ແລ້ວກັບອັນ ແຕ່ວ່າເພິ່ນ ເຂັມກັບຫຍັງ ເພິ່ນອາດຊິແບບໄກຫວ່າງຂົນສົ່ງຫັ້ນນະ. ຢາກວດໜ້ອຍໜຶ່ງອະ 300,000 ຢູ່ຄລີນິກ ອອກໄປຊື້ເອົາ ຄືວ່າໄດ໋ ມັນບໍ່ງ່າຍຫຍັງກັນເນາະ. ບໍ່ງ່າຍ. ນີ້ຍັງພໍວັນຈະມາສັງສັນກັນ ມາອົບອຸ່ນດິນນຳກັນ ວ່າຊິຂ້າເປັດມື້ນີ້ ບັດລູກວ່າບໍ່ຢູ່ແລ້ວ. ໂດຍ ໂດຍ ບໍ່ໄດ້ຢູ່ນຳເນາະ ຊິອັນນັ້ນ ບໍ່ມີຜູ້ເຮັດຊ້ຳນະ. ພາອັນນັ້ນ ກໍງ່າຍ ຊຸມເຮົາກະຟັງເບິ່ງອັນນັ້ນ ສົມມຸດວ່າເພິ່ນເຂົ້າເລືອດເຂົ້າຢາງແລ້ວ ແລ້ວແຂງແຮງແລ້ວລະ ໃຫ້ເພິ່ນໂທໃສ່ໃຫ້ຊຸມເຮົາອີກ ຈັ່ງໄປຮັບເອົາ ຮັບເອົາມານະ ຖ້າເຮົາກໍຊິໄດ້ໄປເບິ່ງງານຢູ່ທາງຫີນນ້ຳອ້ອຍທາງຫຍັງອີກ. ໂດຍ ເລີຍນະ ຮອດມືແພດມືໝໍແລ້ວ ສະບາຍໃຈຢູ່ດອກ. ຄັນວ່າໄດ້ເວລາມາແລ້ວເນາະ ກໍໂທໃສ່. ມັນບໍ່ສະບາຍແຕ່ໃນວ່ານີ້ ນຳເງິນນີ້ແຫຼະເນາະ ນຳເງິນຢ່າງດຽວບໍ່ສະບາຍເນາະ. ຄ່າໃຊ້ຈ່າຍແພດ ເພິ່ນຊິໃຫ້ອອກມາຈາກໂຮງໝໍພຸ້ນຕິ ບໍ່ມີເງິນຈ່າຍ. ບໍ່ແລ້ວ ເພິ່ນເຕີມເລືອດເຕີມນ້ຳເກືອນ້ຳຫຍັງແຂງແຮງແລ້ວ ເພິ່ນກໍມາຍ່າງໄພໂບລານຄືເກົ່າເຮົານີ້ລະ. ແມ່ນ ກໍຄືເກົ່າຫັ້ນແຫຼະ ມາອາບນ້ຳ ໂທບອກວ່າແສນແລ້ວ ລາວວ່າດຽວອອກໄປ ລາວວ່ານະ. ເວລາຢູ່ພຸ້ນ. ເທົ່າໃດຄ່າລົດນະ? ຄ່າລົດໃນໃສ? ຄ່າລົດເພິ່ນໄປນະບໍ່? ຈັກແລ້ວ ເພິ່ນຄຸຍກັນ. ບາດນີ້ເງິນນຳບ່າວແສນນັ້ນ ຂ້ອຍເວົ້າຊິໄດ້ຊະເວີຍ ອັນນີ້ມັນຕິດໜີ້ເຂົານະໂຍບາຍ ເວົ້າເລື່ອງລັດໄດ໋. ບໍ່ໃຫ້ເຫິງໃຫ້ນານໄດ໋. ແລ້ວເງິນນັ້ນ ບໍ່ໄດ້ໃຫ້ເຫິງໄດ໋ ນີ້ກໍແມ່ຂໍເພິ່ນໄດ໋ນີ້. ນີ້ລູກ ໂຮງໝໍບໍ່? ຕິດໜີ້ເທົ່າໃດ ແຕ່ໃນໂຮງໝໍນີ້? ເບິ່ງຊິພາຄວາມນຳນີ້ແດ່ນີ້ ເງິນນີ້ບໍ່ແມ່ນວ່າພໍ່ແມ່ຊິໄດ້ເດີນີ້ ເດີນ ເຂົ້າໃຈ ເຂົ້າໃຈ. ໃຜກໍເວົ້າ ເວົ້າຕົງໆ ເວົ້າແບບນີ້ ເງິນບ່າວແສນໃຫ້ຫັ້ນ ຈິດໃຈນີ້ ຊິໃຫ້ໃຜກໍຢ່າ ແຕ່ໃຫ້ໄດ້ຖອກເຂົາເດ້ ມັນຈະເອົາໃຫ້ຕາຈ່ອຍ ມັນກໍບໍ່ໄດ້ເດ້ ຄ່າພໍ່ແມ່ເດ້. ແມ່ນແລ້ວ ພໍ່ເວົ້າບໍ່ແມ່ນວ່າ ໂອ້ຍ ໂອ້ຍ ຍ່າຈະໄດ້ເງິນນຳ ບໍ່ແມ່ນ. ແມ່ນໆໆ. ມີແຕ່ວ່າຄັນບ່າວແສນເຂົ້າໄປ ລາວກໍຊິມອບໃຫ້ນ້ອງໄຊຫັ້ນແຫຼະ. ແລ້ວວ່ານຳສິນໃສ່ລູກໄຊໃນເງິນຈຳນວນນີ້ແຫຼະ ແຕ່ມັນບໍ່ຢາກລູກໄຊ ແຕ່ມັນຈົກຊາຈົກຊາຍແຫຼະ ມັນຊິຍາກເຂົາ. ບໍ່ຢາກເປັນເຫິງ ເປັນໜີ້ທາງນີ້. ເອົ້າ ເພິ່ນບໍ່ໃຫ້ເຫິງເດ້ ເພິ່ນອະນຸຍາດແມ່ຊິໄດ້ນີ້. ແມ່ກໍຮູ້ກັບເພິ່ນຊື່ ເພິ່ນກໍນະໂຍບາຍໃຫ້. ນະໂຍບາຍເພິ່ນນະ ໂອ້ຍ ເຮັດຈັ່ງໃດແລ້ວລູກ ຈຳເປັນແລ້ວ ຕະກີ້ເຈັບ ຕະນີ້ກໍເຈັບ ແມ່ວ່ານະ ອະນຸຍາດໃຫ້ຊ່ຳນີ້ໄດ້ບໍ່ ຂໍວ່າ ໄດ້ມື້ໜຶ່ງ ເຂົາວ່າສອງມື້ ແມ່ໄດ້ມາແລ້ວແມ່ຊິມາຈ່າຍ. ເງິນລ້ານຫົກໜຶ່ງໃຫ້ຈັກຊິເຮັດແນວໃດ ຈົກຊາຈົກຊາຍ. ລ້ານຫົກກໍມາຖອກຢູ່ນີ້ລ້ານຫ້າແລ້ວ ຖອກຢູ່ນີ້ລ້ານຫ້າ. ແມ່ນ ຈ່າຍລົດເອົາໄປນີ້. ຢາແມ່ຊື້ຢາ ແບບວ່າແລ່ນເອກະສອນເອກະສານ ເງິນນະ ແມ່ນມີແຕ່ເອກະສອນເອກະສານ ເອກະສອນເອກະສານແມ່ແລ່ນເບິດ ຄືລູກເຫັນນັ້ນແຫຼະ. ຄ່າລົດກໍຍັງເປັນໜີ້ໄວ້ບາດນີ້ ເປັນໜີ້ ຕ້ອງມາຖອກຢູ່ນີ້ກ່ອນ. ແມ່ນ ອາໄສເງິນນຳບ່າວແສນແມ່ນບໍ່? ແມ່ນ ອາໄສເງິນນຳບ່າວແສນແລ້ວມາເຕະຕ້ອງເງິນນັ້ນມາຖອກໜີ້ນັ້ນນະ ພໍ ຢ້ານວ່າຊິໄປຈ່າຍ ໄປແລ້ວບອກແນ່ ຢູ່ພຸ້ນກໍເຂົາບໍ່ຈັກ. ໂຕນັ້ນກໍຍັງວ່າຄົນຕາມຫຼັງກໍວ່າເນາະ ຄົນຢູ່ຫັ້ນຢູ່. ວ່າໄດ້ຊະ ເຂົາເຈົ້າຄືວ່າບໍ່ໄດ້ໄປເຮັດງານຫຍັງຄຸມື້ນີ້ເນາະ. ບໍ່ໄດ້ ມີແຕ່ລູກເຕັມພຸ້ນ. ລູກກໍໄດ້ຢູ່ປ່າເຮັດງານ ກໍຄືວ່າແຫຼະ ມັນບໍ່ມີເງິນເກັບ ກໍບໍ່ເລີຍ ມີແຕ່ພໍໄດ້ກິນ ເຂົ້ານ້ຳຈຳປາ ນາກໍບໍ່ມີ. ເອົາບໍ່ໄດ້ເຮັດໄຮ່ເຮັດນາ ອາໄສຂາຍແຮງງານກິນ ມື້ໃດເຈົ້າບໍ່ໄດ້ ເຫື່ອບໍ່ອອກກໍບໍ່ໄດ້ກິນ ວ່າຊັ້ນຊະ. ເຫັນບໍ່ລະ ເອົາໃສ່ຊ່ອຍນຳກັນແຫຼະ ຕົວໃດກັນເນາະ. ເອົາ ມີຫຍັງກະຖ້າເພິ່ນນັ້ນພຸ້ນລະ ເພິ່ນໂທໃຫ້ໃຊ້ດອກເນາະ. ທາງເຂົາ ນ້ອງຊາຍເພິ່ນໂທໃສ່ເອງ. ມີແຕ່ວ່າຊິໂທບອກນ້ອງເພິ່ນລະ ຄັນວ່າດີເຊົາຢາກມາລະ ບອກຂ້ອຍ ຂ້ອຍພາມາ ໂດຍ ຂ້ອຍໄປຮັບເອົາກໍໄດ້. ນັ້ນແຫຼະ ບໍ່ຢາກໃຫ້ເສຍຄ່າລົດຄ່າລາງຫຼາຍເທື່ອຫັ້ນນະ. ແມ່ນໆ ແມ່ນບໍ່ມີ ໄປພຸ້ນກໍໃຫ້ລູກໃຫ້ແນະນຳລູກຊາຍແດ່ ມັນບໍ່ຈັກ. ໂດຍ ໄປເສັ້ນທາງມາຫັ້ນນະ. ນ້ອງເພິ່ນແດ່ ບອກເດີ ຊິມາເອົາ. ເອົາ ໂອເຄເດີພໍ່ແມ່ເດີ ກັບກ່ອນ ມີແຕ່ວ່າຢູ່ດີມີແຮງ ຢູ່ດີມີແຮງ ໂຊເບິ່ງແຍງຄົນນ້ອຍນຳກັນຕາ ມີແຕ່ວ່າ ຄັນໃຫ້ກໍຊົງນົມຫັ້ນລະແມ່ເອີຍ ໃຫ້ແດກເຂົ້າປາກເພິ່ນ ເພິ່ນກໍກິນລະ ພໍໄດ້ອັນເພິ່ນກິນນະ. ໂດຍ. ເອົາ ກັບກ່ອນເດີບາດນີ້ ເອົາ ຢູ່ດີມີແຮງ ສະບາຍດີ. ເອົາ ພີ່ນ້ອງເອີຍ ກໍຊິໄດ້ຈົບຄລິບລົງກ່ອນບາດນີ້ ມາສົ່ງຮອດເຮືອນຮອດຊານ ແຕ່ວ່ານ້ອງຕຸກໄປເຂົ້າເລືອດຢູ່ໂຮງໝໍແຂວງ ໂຮງໝໍ 109 ເວົ້າງ່າຍໆຊະເນາະ. ໂອເຄ ພີ່ນ້ອງເອີຍ ບາດນີ້ຊິໄດ້ຈົບຄລິບຂັບລົດຂັບລາງກ່ອນ. ໂອເຄ ບາດນີ້ຕິດຕາມເບິ່ງຕອນຕໍ່ໄປເດີພີ່ນ້ອງ ສວາຍແລ້ວ ແຕ່ເຮົາກໍຊິໄດ້ອອກໄປຫາກິນເຂົ້າກິນນ້ຳຊະກ່ອນພີ່ນ້ອງເອີຍ. ໂດຍ ໂດຍ. ເພິ່ນລົງ ເພິ່ນຊິໄປແລ້ວ. ໂດຍ ກຳລັງຊິໄປດຽວນີ້ແຫຼະບ່າວ. ໂອ້ ຕ້ອງສົ່ງຕໍ່ໂຮງໝໍ ຢູ່ໂຮງໝໍຫຍັງຢູ່ພຸ້ນນະ? ໂຮງໝໍແຂວງ ໂຮງໝໍແຂວງບາດນີ້ເນາະ. ໂດຍ. ໂອ້ ໂອເຄ ໂອເຄ ຊຸມເຮົາກໍຊິໄປພຸ້ນແຫຼະເນາະ. ຊຸມເຮົາກໍຊິຕາມໄປຊະ. ໂດຍ ໂດຍ ໂດຍ. ກໍຊ່ອຍກັນ ເອົາ ແລ່ນກ່ອນເດີ ຖ້າຄ່ອຍແວ່ກິນເຂົ້າກ່ອນ. ໂດຍ ໂດຍ. ໄປຢູ່ນຳແພດນຳໝໍບໍ່ເປັນຫຍັງດອກເນາະ. ແຕ່ວ່າລູກເຈົ້ານະ ຂ້ອຍມາສົ່ງໃຫ້ພໍ່ແມ່ເຈົ້າດູແລຢ່າງໄພແລ້ວ. ໂດຍ ໂດຍ. ລູກນ້ອຍເຈົ້ານະ. ໂດຍ. ເອົາ ໂອເຄ ສ່ຳນັ້ນລະ ຂ້ອຍຂັບລົດກ່ອນ ກຳລັງຂັບລົດ. ໂດຍ. ໂອເຄ ປອດໄພທັງລູກເດີ. ເອົ້າ ພີ່ນ້ອງເອີຍ ທາງນ້ອງໄຊເພິ່ນໂທມາ ພີ່ນ້ອງເອີຍ ໂອ້ ວ່າເກີດກໍລະນີສຸກເສີນອີກແລ້ວ ສົ່ງໂຮງໝໍແຂວງບາດນີ້ ຈັກຊິເປັນແນວໃດລະເນາະ ບ່າວລິ. ແມ່ນ ເຮົານັ້ນບໍ່ໄດ້ຫຼາຍ ເຮົາກະບໍ່ມີງົບປະມານ. ເຮົາກະແລ່ນນຳໄປເບິ່ງ ເບິ່ງຊ່ວງຂ່າວໄດ້ຢູ່ ເຮົາພັດບໍ່ມີເງິນ ເຮົາກະໄດ້ ແຕ່ວ່າໄປສົ່ງໃຫ້ແພດໃຫ້ໝໍເຖິງມືແລ້ວ ແພດໝໍເພິ່ນບັນເລງເອງ ພີ່ນ້ອງເອີຍ. ຕອນນີ້ໄປນຳລົດແພດ ລົດໝໍ ລົດຕູ້ ມີເຄື່ອງມືຄົບ ມີແພດໄປນຳສອງສາມຄົນ ກໍຖືວ່າປອດໄພໃນຫັ້ນລະ. ເຮົາກໍໄດ້ແຕ່ໃຫ້ຄຳແນະນຳ ມັນບໍ່ຈັກແນວເຮັດເດ້ເນາະ ບ່າວລິ. ຄັນມີເງິນນະບໍ່ຍາກດອກ ແລ້ວກໍແທງໃຫ້ໂລດເລືອດ. ໄດ້ເຮັດກໍໄດ້ເນາະ. ຢູ່ໃສ ໂຮງໝໍໃດກໍໄດ້ ມີ. ນີ້ ເອົາ ຄືຊ່າງບັດຍາກເຂົ້າກໍດອກ ແບັດກໍໄດ້ຢູ່ນີ້ນະ. ມັນບໍ່ເຂົ້າ ຊັ້ນສ້າງແລ້ວ ແບັດກໍເບິດແລ້ວໄອ້ນີ້. ແບັດແລ້ວ ແບັດເລີຍ. ອັນແບັດເບິດແລ້ວໄດ້ໝາກອີຕຸກເຈົ້າຫະ. ເຫຼືອຈັກເມັດເດ້ ຍັງ ອັນນະ ສູນ ຍັງ 0 ເປີເຊັນ ແບັດເບິດບາດນີ້. ໂອ້ຍ ຕາຍ ຕາຍ. ໄປເຂົ້າບ້ານກ່ອນນະ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້ຊິໄດ້ຈົບຄລິບລົງສ່ຳນີ້ລະເນາະ ບ່າວລິ. ເຂົ້າບ້ານກ່ອນ ມັນບໍ່ເຕັມ 5 ຊົ່ວໂມງ ເພິ່ນສາກຂຽນບອກ ມັນມີແຕ່ຊົ່ວໂມງດຽວນະ ສາກແບັດປົກກະຕິ. ຄືນ້ອງໄຊກັບນ້ອງຕຸກນີ້ ເພິ່ນບໍ່ມີທີ່ເພິ່ງ ພີ່ນ້ອງເອີຍ ເພິ່ນຄິດອອກ ເຫັນແຕ່ເຮົາດຽວນີ້ນະ. ມີຫຍັງເພິ່ນກໍໂທຫາເຮົາ ແຕ່ວ່າເຮົາພັດບໍ່ມີເງິນຊ່ອຍເພິ່ນບາດນີ້ ພີ່ນ້ອງ. ບ່າວລິຊ່ອຍໄດ້ຊື້ນົມ. ບ່າວລິແຮງເຕັກແລ້ວ ຊ່ອຍເຕີມນ້ຳມັນພາໄປ 500,000 ພຸ້ນ. ຊື້ນົມ. ເຕີມເພື່ອແລ່ນໄກວ່າ ຄິດໃນໃຈ ແລ່ນຊ່ອຍຄົນພີ້ ທັງລົດແດ່ ເຮົາຊ່ອຍສ່ຳທີ່ເຮົາຊ່ອຍໄດ້. ການເປັນສະພານບຸນນີ້ກະເປັນສະພານບຸນໃຫ້ຕົວເອງ ຄັນມີຜູ້ໃຫຍ່ສະໜັບສະໜູນ ເຮົາກະຊິງ່າຍແດ່ ເດີນໄປກໍໄດ້. ອັນນີ້ທຶນຈົກເອງ ແຕ່ວ່າຍອດວິວກໍຊ່ຳຊິເຫັນຫັ້ນແຫຼ້ວ ທີ່ຜ່ານມາກໍໄດ້. ຍອດວິວໃສ ຂ້ອຍຍັງບໍ່ໄດ້ຮອດ 200 ວິວຢູ່ນີ້ ມັນບໍ່ຂຶ້ນເຟສໃຫ້. ເອົາ ພີ່ນ້ອງເອີຍ ມີແຕ່ວ່າລໍຊົມໃນຄລິບຕໍ່ໄປ ເຮົາກໍຊິຕິດຕາມຢູ່ ພີ່ນ້ອງເອີຍ. ຖ້າເກີດວ່າທ່ານໃດຢາກຊົດຊ່ອຍໃນດ້ານໃດກໍຕິດຕໍ່ມາເດີພີ່ນ້ອງເນາະ. ຕອນນີ້ເຮົາກໍສຸດຫົນທາງຄືກັນ ເວົ້າປ້ອງມັນເບິດຊະເນາະ ເວົ້າແປນໆກໍໄດ້. ຢ່າລືມກິນໄກ່ອ່ອນ ລໍແຕ່ ແມ່ນຊື້ງົວມາລາບກັນອີກ. ຄວາມຊ່ວຍເຫຼືອຈາກອັນນັ້ນຄືກັນ ຈາກຜູ້ໃຫຍ່ຄືກັນ ເຮົາກໍໄດ້ ລົດລາງເຮົາມີແລ້ວ ພໍໄດ້ໄປມາ. ຊື້ງົວມາລາບກັນອີກ. ນະ ໂອເຄ ບາດນີ້ບາຍບາຍ. ໄດ້ກັນ ຈັ່ງໃດກໍຕຸກກ່ອນ ລໍຊົມໃນ EP ຕໍ່ໄປ ພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ເຮົາກໍມາຮອດເຮືອນຮອດຊານ ມາຫາກິນເຂົ້າກິນນ້ຳຊະກ່ອນ ພີ່ນ້ອງເອີຍ. ຊິແລ່ນນຳຫຼາຍກໍອັນນັ້ນ ເຮົາບໍ່ມີເງິນ ພີ່ນ້ອງເອີຍ ເວົ້າແຈ້ງໆ ຄັນມັນບໍ່ມີຜູ້ໃຫຍ່ໃຫ້ເປັນສະພານບຸນນະ. ລູກສາວນີ້ ລູກສາວມາແລ່ນຮັບພໍ່ນະ. ເດີ ສະບາຍດີນະລູກ. ສະບາຍດີ. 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 ກິນເຂົ້າແລ້ວ? ຍັງ. ລູກສາວກໍແລ່ນຮັບເນາະ. ເຮົາກະ ອັນນີ້ເຮົາກະຊ່ອຍດ້ວຍໃຈເດ້ ຖ້າເກີດວ່າບໍ່ມີຜູ້ໃຫຍ່ໃຫ້ເປັນສະພານບຸນເລີຍກະ ເຮົາກະຊິພໍສ່ຳນີ້ແຫຼະ ຊ່ອຍກະຊ່ອຍ ເຮົາຊ່ອຍໄດ້ເດ້ພີ່ນ້ອງ. ເຮົາແລ່ນນຳຫຼາຍກະບໍ່ເປັນ ເຮົາກະບໍ່ຈັກແນວຊິເຮັດແຫຼະເນາະ ຊ່ອຍກະໄດ້ ເພາະວ່າຄັນຊິໄປເຕັ້ນໄປແລ່ນຜູ້ອັນ ມັນກະແລ່ນບໍ່ໄດ້ ຄົນອັນ ເວົ້າງ່າຍໆຊະ ບໍ່ມີເງິນໃນຖົງ ພໍ່ນ້ອງຕຸກກໍບໍ່ມີເງິນໃນຖົງ. ຕອນນີ້ກໍນ້ອງຕຸກກໍສົ່ງໂຮງໝໍແຂວງວ່າຊັ້ນ ແຮງກະເທັກ ເຂົາກໍໂທມາຫາແລ້ວ ເຂົາກໍບໍ່ມີທາງອອກເດ້ ເພິ່ນວ່າອາໄສວ່າເຮົານີ້ຊິຊ່ອຍເພິ່ນໄດ້ ເຮົາຊ່ອຍບໍ່ໄດ້ ສ່ຳທີ່ເຫັນພີ່ນ້ອງ ເຮົາກໍຊ່ອຍກໍໄດ້ ເຮົາກໍຊິອັບເດດໃຫ້ເບິ່ງເລື້ອຍໆຢູ່ ເປັນຈັ່ງໃດກໍໄດ້ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຈົບຄລິບສ່ຳນີ້ລະ ບາຍບາຍເດີ ຄລິບໜ້າຈະພົບພໍ້ກັນໃໝ່ເດີ.